ສະບາຍດີທຸກຄົນ, ມື້ນີ້ເຮົາຈະມາຣີວິວສວນຜັກເອື້ອຍຮັກ ເຊິ່ງວ່າເປັນເຈົ້າຂອງຫ້ອງແຖວຂອງເຮົາເອງເນາະ. ນີ້ ນີ້ໂຕນ້ອຍຂອງເຮົາ ຊິຫົດຜັກຊ່ອຍແມ່. ນ້ອຍຫຼ້າເລີຍນີ້. ນິວ ອາຍກ້ອງ. ຕົ້ນໝາກຖົ່ວເພິ່ນ. ໂອ້ ເມົາສອງເພິ່ນເດີ. ພໍດີໄດ້ກ້າມແລ້ວ ທັງສອງຂ້າງເນາະ ນິວເນາະ. Oh my god! Wow! Oh my god! ຖົ່ວເພິ່ນກຳລັງເປັນ. 30 ອັນນີ້ 34. ເອົາມາ ອັນນີ້ສອງເປັນອັນເຕີມ. ໂອ້ ຄືວ່າເກັ່ງແທ້ ປານຜູ້ຍິງເນາະເຈົ້າເນາະ. ຜູ້ບ່າວລາວນ້ອຍ. ຫົດເຊົ້າແລງບໍ່ນິວ ຫຼືວ່າຫົດແຕ່ຕອນແລງ? ຖອກແລ້ວແຫຼະ ບັດນີ້ເມື່ອຍແລ້ວ ຖອກເອົາ. ຫົດຜັກກາດທີ່ກໍໄດ້ ໂອ້ ແມ່ນບໍ່ນີ້ເນາະ ເຫັນໃຜເຮັດແບບນີ້? ມາ ຍ່າງມາຫັ້ນ ນີ້ນະ ຍ່າງລັດມານີ້ນະ. ແລ້ວ ມັນກໍຊິປຽກຢູ່ບໍ່ນິວ ເຈົ້າຄືຫົດແບບນັ້ນໄວແທ້? ເຄິ່ງຫົວ ເອີ ໄປ ນານແປະກົກໝາກມ່ວງພຸ້ນແຫຼະ ເອີ ຮຽບຮ້ອຍ. ຍິ້ມອີກແລ້ວຫັ້ນ ຍ່າງຕົ້ມສອງເທື່ອຈຶ່ງແລ້ວເບິດເລີຍ. ໄປວ່າເວີຍ ເອົາມາຕີບົວຫັ້ນ ເອົາຫຍັງມາ ຫົດສະຫຼັດອີກເດ້ ໝາກມ່ວງຟ້າວຫົດແມ່ງ. ນີ້ເນາະທຸກຄົນ ຊ່ວງໂຄວິດບໍ່ໄດ້ເຮັດຫຍັງ ເພິ່ນຈະປູກພວກ ອັນນີ້ແມ່ນໝາກຍໍ ດຽວເຮົາຈະມາເກັບໄປຕຳ ເກັບໄປໄວ້ຕຳ. ຕອນນີ້ກຳລັງເອົາຄັນໄດຈະໄປເກັບໝາກຍໍ. ເຈົ້າເກັບໃຫ້ຂ້ອຍເດີ. ໄປຂຶ້ນໄດ້ກົງອັນນັ້ນຢູ່ ໂອ້ຍ ວ່າຊັ້ນ ປິດເອົາ. ເອົາຄັນໄດຍັບເຂົ້າອີກ ຈັ່ງຂຶ້ນໄດ້ນະ ຄັນໄດຍັບເຂົ້າອີກ. ເຂົາຍັບເຂົ້າໄປອີກໃກ້ໆພຸ້ນ ມັນບໍ່ເຖິງຫັ້ນນະເພັດ ແຂນມັນສັ້ນນະ. ບໍ່ໄດ້ ເຂົາເອົາໄມ້ງາມໆຂຶ້ນໄດ້. ກິນບໍ່ໄດ້ ຍັງບໍ່ມີຄົນກິນໄດ້ ຈັບກັນໄດ້ເດ້ ຜູ້ບ່າວເນາະ ບໍ່ຢ້ານອີ່ຫຍັງເລີຍ. ເອົາບິດເອົາ ເອົາໂລດ ມັນສຸກແລ້ວແຫຼະ ເອົາໜ່ວຍຂາວໆ ມັນໄວ້ໂລດ ເອົາໄປຕຳ ຄ່ອຍຢ່າງນີ້ ຂຶ້ນອີກ ຈັບແດ່ຄັນໄດ ຢັນຄັນໄດລົງ ຂຶ້ນຄັນໄດອີກກ້າວໜຶ່ງ ຈ້ອງມາ ເອີ ຈ້ອງມາ ເອີ ລະວັງແດ່ເດີ. ໂອ້ຍ ເປັນບ່າວເດ້ ພໍບໍ່? ມັນເກັບເອົາໂລດນະ ອັນນີ້ ນີ້ໜ່ວຍໃຫຍ່ໆ ຂາວໆ ຢູ່ລຸ່ມຫັ້ນເດ້ລູກ ເບິ່ງ ເບິ່ງ ເກັບເບິ່ງ ເອົາອີກໜ່ວຍໜຶ່ງພໍລະ ຫຼາຍແລ້ວ ຂ້ອຍຊິເກັບເອງຕົວນັ້ນ ກໍບໍ່ຄ່ອຍເນາະ ພຸ້ນແນວເຮັດ ຍັງສອງໜ່ວຍພຸ້ນນະ ໄປເບິ່ງງາກະໂດດພຸ້ນນະ ພຸ້ນນະ ສອງໜ່ວຍ ເບື້ອງນັ້ນພຸ້ນນະ ໜ່ວຍບັກໃຫຍ່ຂາວໆ ມັນກໍຫຼົ່ນຖິ້ມນະ ພຸ້ນນະ ຫຼົ່ນຕົກລົງນະ. ມັນຊິໄປເອົາຕົວໃດອີກ? ອັນນັ້ນ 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 ສອງໜ່ວຍຢູ່ນັ້ນ ເຫັນແລ້ວ ຈະຄືເຫັນໄວ ເຫັນແລ້ວ ພຸ້ນ ຢູ່ໃນຫັ້ນ ເຮົາເຫັນຕົວ ພຸ້ນນະ ສອງໜ່ວຍຢູ່ໃນພຸ້ນນະ ເອີ ເຫັນແລ້ວ ໂອ້ຍ ລູກຈັບອັນນີ້ເພິ່ນນີ້ ພໍແລ້ວວັນນີ້ນະ ມັນເບິດແລ້ວ ພໍ ໄປຊິເອົາຢູ່ໃນແລ້ວກັນ ເຈົ້າຕັ້ງໄປໄວ້ເດີ ເຈົ້ານີ້ໄປໄວ້ໄດ້ບໍ່ນີ້? ໄດ້ ເອົາມາ ເຈົ້າຕ້ອງເອົາໄປໄວ້. ສຸກແລ້ວມັນກໍຫຼົ່ນນຳຂີ້ດິນຫັ້ນແຫຼະ ເອົາໄປ ເອົາ ເຮັດບາດເລັກນ້ອຍ ໄປ ໄປ. ເອົາໄປໄວ້ແລ້ວ ເອົາມາແລ້ວກໍຕ້ອງເອົາໄປໄວ້.